ເຄ ພີ່ນ້ອງເອີຍ ເປີດພາບມາມື້ນີ້ເນາະ ກໍຢູ່ຮ້ານ ພີ່ນ້ອງເອີຍ ຮ້ານທາງບ້ານຫ້ວຍດຳ ພີ່ນ້ອງເອີຍເນາະ ບ້ານຫ້ວຍດຳໃໝ່ເນາະ ວ່າຊິມາຊື້ແນວກິນອີ່ຫຍັງເນາະ ນ້ອງບອງເພິ່ນກິນເຂົ້າທ່ຽງແລ້ວບໍ່ເນາະ ສະໜິດກະບໍ່ຮູ້ຄືກັນ ພີ່ນ້ອງເອີຍເນາະ ຊິຊື້ໄປຕ້ອນໃຫ້ນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ກ່ອນອື່ນກໍກັບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດ ພີ່ນ້ອງກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ໄປຊື້ທາງອາຫານເລີຍ ພີ່ນ້ອງເອີຍເນາະ ເພາະວ່ານີ້ກະ 11 12 ໂມງແລ້ວ ພີ່ນ້ອງເອີຍເນາະ. ໄປເບິ່ງອາຫານທາງຮ້ານເພິ່ນເນາະ ວ່າຂາຍຫຍັງແດ່ ພີ່ນ້ອງເອີຍເນາະ. ເດ້ ພີ່ນ້ອງເອີຍເນາະ ອາຫານທີ່ວ່ານ້ອງນ້ອຍ ນ້ອງນ້ອຍລະສະໜິດກໍໄດ້ ນ້ອງບອງເພິ່ນມັກໃນປາທູ ພີ່ນ້ອງເອີຍເນາະ. ໄປໃສລະເຈົ້າຂອງຮ້ານເພິ່ນເດ້ ຊື້ປາທູແດ່ເດີ. ໂດຍ ເພາະວ່ານ້ອງເພິ່ນກໍບໍ່ຮູ້ວ່າກິນເຂົ້າທ່ຽງຫຼືຍັງ ພີ່ນ້ອງເນາະ. ອັນນີ້ກໍຊິເປັນປາ. ສະບາຍດີເດີອ້າຍ. ໂດຍ ສະບາຍດີ. ຂາຍຈັ່ງໃດປາທູຫະ? 9000. 9000 ບໍ່? ເອົາສອງໂຕ ສອງ 98 ເນາະ. ແມ່ນ. ໂດຍ ໂດຍ ພີ່ນ້ອງເອີຍເນາະ ເອົາສອງໂຕໃຫ້ນ້ອງເພິ່ນ. ໂດຍ ພີ່ນ້ອງເອີຍ ໂດຍ ເພາະວ່ານີ້ກໍທ່ຽງແລ້ວ ພີ່ນ້ອງເອີຍເນາະ ເພິ່ນກໍຍັງບໍ່ໄດ້ເດີນໄປບ້ານໃໝ່ ກໍບໍ່ໄດ້ເຂົ້າໄປ ພີ່ນ້ອງເອີຍ ເພິ່ນວ່າຄະລຳນີ້ແຫຼະເນາະ ທາງບ້ານເພິ່ນຍັງວ່າຄະລຳຢູ່ ແຕ່ສະໜິດກໍຊິໄປຖາມເພິ່ນນີ້ແຫຼະເນາະ ໃຫ້ພີ່ໃຫ້ນ້ອງຮູ້ນຳກັນ ພີ່ນ້ອງເອີຍເນາະ ວ່າເປັນຈັ່ງໃດ ເພິ່ນຄືວ່າເຂົ້າໄປບໍ່ໄດ້ຫັ້ນນະເນາະ ເພາະວ່າຍົກບ້ານ ຫຼືວ່າຍົກເສົາເອກເພິ່ນ ພີ່ນ້ອງເອີຍເນາະ. ສະໜິດຊິມ້ຽນໄວ້ໃສ່ຖົງກ່ອນ ພີ່ນ້ອງເອີຍ ມີທັງຕິບເຂົ້າຕິບຫຍັງ ສະໜິດກໍໄດ້ເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ມີແຕ່ວ່າໄປເຈີກັນຮອດທີ່ວ່າເຂດບ້ານ ຫຼືວ່າບ້ານນ້ອງບອງເລີຍ ພີ່ນ້ອງເອີຍເນາະ. ໄປເລີຍພີ່ນ້ອງ ເພາະວ່າຊິຂັບລົດໄປຕໍ່ ພີ່ນ້ອງເອີຍເນາະ. ສະໜິດຂີ່ຜູ້ດຽວ ສາວໜູນາກໍໄປກັບບ່າວມິກເພິ່ນ ພີ່ນ້ອງເອີຍເນາະ. ສະໜິດກໍຂັບຜູ້ດຽວນີ້ແຫຼະ ພີ່ນ້ອງເອີຍເນາະ. ໃສ່ລະກະແຈລົດນີ້ກໍໄດ້ ລະກະແຈລົດກ່ອນ ພີ່ນ້ອງເອີຍເນາະ. ໂອເຄ ມີແຕ່ວ່າໄປພົບພໍ້ເພິ່ນຢູ່ບ້ານນ້ອງບອງເພິ່ນເລີຍ ພີ່ນ້ອງເອີຍເນາະ ວ່າເພິ່ນຊິເຈີເພິ່ນຢູ່ບໍ່ ວ່າເພິ່ນເຮັດຫຍັງຢູ່ພຸ້ນເນາະ. ເພິ່ນກິນເຂົ້າທ່ຽງແລ້ວບໍ່ເນາະ ເພາະວ່ານີ້ກໍ 12 ໂມງແລ້ວ ພີ່ນ້ອງເອີຍເນາະ. ໄປ ໄປກັນເລີຍເດີ ພີ່ນ້ອງເອີຍເນາະ. ວ່າຊິເຂົ້າໄປທາງບ້ານນ້ອງບອງເພິ່ນ ພີ່ນ້ອງເນາະ ແຕ່ວ່າມີງານ ພີ່ນ້ອງເອີຍເນາະ ບ້ານເພິ່ນກໍໄດ້ເນາະ ງານດອງ ພີ່ນ້ອງເນາະ. ເພິ່ນເປີດຕູ້ສຽງແຮງ ພີ່ນ້ອງເອີຍເນາະ. ກໍເລີຍວ່າບ່າວອານຸງໂທໃສ່ວ່າ ສາວນິດເອີຍ ເພິ່ນວ່າເນາະ ເຂົ້າມາທາງບ້ານນ້ອງກະເດີຍເພິ່ນເລີຍເດີ ເພິ່ນວ່າເນາະ. ສະໜິດກໍເລີຍມາທາງບ້ານນ້ອງກະເດີຍເພິ່ນເລີຍ ພີ່ນ້ອງເອີຍເນາະ ເພາະວ່າເພິ່ນວ່າພານ້ອງບອງເຂົ້າມານຳກັນເລີຍນະ ຢູ່ທີ່ເຮືອນບ້ານນ້ອງກະເດີຍເພິ່ນ ພີ່ນ້ອງເນາະ. ເພາະວ່າທາງນັ້ນງານດອງ ເຂົາເປີດຕູ້ສຽງກໍຊິດັງແດ່ແຫຼະ ພີ່ນ້ອງເອີຍເນາະ ສຽງດັງແຮງ ພີ່ນ້ອງເອີຍເນາະ. ໄປຫາທາງທີມງານເພິ່ນເລີຍ ພີ່ນ້ອງເອີຍເນາະ ວ່ານ້ອງນຸ່ງເພິ່ນເຮັດອີ່ຫຍັງຢູ່ເນາະ. ເປັນເສົາ ພີ່ນ້ອງເອີຍເນາະ ຄືຊິແມ່ນໝ່ອງທີ່ວ່າເພິ່ນອັນນີ້ນີ້ແຫຼະ ຂາຄວາຍນີ້ ທີມງານເພິ່ນກະລໍຖ້າທາງໃນຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ມາຮອດເພິ່ນ ໂດຍ ເພາະວ່າເຮັດເປັນແບບວ່າຄົນບໍ່ຮູ້ຈັກກັນເລີຍເນາະ ໃນຊ່ວງນັ້ນເນາະ. ສະບາຍດີເດີ ສະບາຍດີ ໂດຍ ຕາມຮີດຕາມຄອງ ໂດຍ ໂດຍ ພີ່ນ້ອງເອີຍເນາະ. ນ້ອງເພິ່ນວ່າແນວນັ້ນນະ ເຮົາກະບໍ່ເຊື່ອກະຢ່າບໍ່ລົບຫຼູ່. ໂດຍ ສະບາຍດີລະ ໂດຍ ບໍ່ເຊື່ອບໍ່ລົບຫຼູ່ນະ. ໂດຍ ນີ້ແຫຼະ ຈັ່ງວ່າທາງທີມງານເຮົາມາມື້ນີ້ກະ ເພາະວ່າ FC ເພິ່ນແຕ່ລະໝ່ອງແຕ່ລະບ່ອນ ເພິ່ນຢາກເຂົ້າໃຈກະຈ່າງແຈ້ງກັບເລື່ອງທີ່ວ່ານ້ອງບອງກັບບ່າວຕູນບໍ່ໄດ້ໄປຫາກັນ ແລ້ວກະບໍ່ໄດ້ປາກໄດ້ເວົ້ານຳກັນຫັ້ນແຫຼະ. ປະເດັນສຸດຕອນນີ້ກຳລັງດັງແຮງເນາະ ເວົ້ານ້ອງໃນໂລກໂຊຊຽວເນາະ. ເຮົາກໍຢາກຮູ້ ພໍ່ໆແມ່ໆ FC ເພິ່ນຢາກຮູ້ດຽວນີ້ FC ຫຼາຍເດ້ນ້ອງບອງ. ໂດຍ ກິນເຂົ້າທ່ຽງແລ້ວບໍ່? ເບິດທັງສອງຫະ ກິນແລ້ວບໍ່ລະ? ຍັງ ຕຳບັກຫຸ່ງ. ຕຳບັກຫຸ່ງ ໂດຍ ໂດຍ ນ້ອງບອງກໍກິນແລ້ວບໍ່? ຍັງ ຍັງບໍ່ທັນຢາກ. ບໍ່ທັນໄດ້ຢາກ. ເອື້ອຍກິນແລ້ວບໍ່? ກິນແລ້ວ ກິນເຂົ້າປຽກມາແຕ່ນອກພຸ້ນ. ໂດຍ ພໍດີເອື້ອຍຊື້ປາທູເນາະ. ແມ່ນ ຢ້ານວ່າທາງນ້ອງເພິ່ນບໍ່ທັນໄດ້ກິນເຂົ້າຫັ້ນນາ. ໂດຍ ເພາະວ່າທາງບ່າວຕູນເພິ່ນກໍກະກຽມວຽກທາງນັ້ນ ເຮັດເຮືອນເຮັດຊານຫຍັງເນາະ ບໍ່ທ່ວງບໍ່ທັນ. ໂດຍ ກໍເຂົ້າໄປບ້ານເພິ່ນຢູ່ ແຕ່ວ່ານ້ອງເພິ່ນກໍບໍ່ໄດ້ເຂົ້າໄປຫັ້ນນະ. ມີຜູ້ຍິງມັນຍາກແນ່ແຫຼະ. ໂດຍ ໄປ ນ້ອງເພິ່ນບໍ່? ໃຜ? ແມ່ນ ເຮັດກິນເຮັດຢາ ເຮັດກິນເຮັດຢາ ຍາກແນ່. ໂດຍ ເຮັດກິນເຮັດຢານັ້ນແຫຼະ. ໂດຍ ເອົາ ໃຫ້ທັງສອງເລີຍ ເພິ່ນວ່າບໍ່ທັນໄດ້ກິນເຂົ້າ ປາທູ. ເຫັນບ່າວຕູນ ໂດຍ ເຫັນບ່າວຕູນ ໂດຍ ຍາມໃດເພິ່ນກໍຊື້ແຕ່ປາທູ ວ່ານ້ອງບອງມັກ ວ່ານ້ອງເພິ່ນມັກປາທູ ກໍເລີຍຊື້ມາໃຫ້ ຢ້ານເພິ່ນບໍ່ໄດ້ກິນເຂົ້າທ່ຽງຫັ້ນນະ. ບ່າວນ້ອງກິນມາແລ້ວແຕ່ວ່າ ແລ້ວກິນຢູ່ເຮືອນ. ໂດຍ ໂດຍ ເຂົ້າ ຫຸງເຂົ້າເດ້ ຊື້ເຂົ້າ. ເພາະວ່າຖ້າຢູ່ເຮືອນບ່າວຕູນ ໂອ້ ສ່ຳຊິໄດ້ກິນ ດົນ ບ່າຍພຸ້ນເພິ່ນວ່າ ເພິ່ນລໍຖ້າເນື້ອຢູ່. ໂດຍ ສະໜິດເຂົ້າໄປເຮືອນເພິ່ນໄດ໋ ເພິ່ນລໍຖ້າເນື້ອ ບໍ່ທັນໄດ້ນະ ແຕ່ປາຫຍັງເພິ່ນເຮັດຮຽບຮ້ອຍເບິດແລ້ວ. ໄດ້ຢູ່ດອກ ຈັ່ງໃດກໍໄດ້. ໂດຍ ແຕ່ວ່າມັນຊ້າເດ້ ຈັ່ງເຮົາຍໍ ຈັ່ງມັນຍາກເດ້. ໂດຍ ເຮົາຍໍແລ້ວມັນຍາກ ກໍເລີຍມາທາງນ້ອງເພິ່ນເນາະ. ຄັນວ່າກະເທີໄດ້ເຮັດໃຫ້ມັນແລ້ວເລີຍນະ ແລ້ວກໍກິນບາດດຽວ. ເຂົາບໍ່ຢາກມັນວາງມື. ໂດຍ ບາດດຽວເລີຍ. ໂດຍ ແຕ່ວ່າຊິຖ້າເນາະ ຊ້ຳນັ້ນ ຄືວ່າເຮັດແລ້ວພຸ້ນແຫຼະຈຶ່ງໄດ້ກິນ. ໂອ້ ເມື່ອຍ ເພື່ອກິນເຂົ້າກິນນ້ຳແລ້ວເນາະ ກໍໃຊ້ເວລາດົນ. ອັນນັ້ນກໍບໍ່ມີ ຈັກເທື່ອມາເຮືອນນ້ອງກະເລີຍ? ສາວໜູນາກຳລັງຄັ້ງແລກ. ຄັ້ງແລກ? ແມ່ນ. ກຳລັງອອກແຕ່ເຮືອນ ສອງຄັ້ງນີ້. ໂດຍ ສອງ ແຕ່ມາຊ່ວງກ່ອນຄລິບບໍ່ໄດ້ ຫຼືບໍ່ໄດ້ປ່ອຍລົງ ຕິດຂັດໜ້ອຍໜຶ່ງ ກໍເລີຍບໍ່ໄດ້ລົງ. ແມ່ນ ທາງບ່າວອັນນັ້ນເພິ່ນ ນີ້ແຫຼະພີ່ນ້ອງເອີຍ. ໂດຍ ນີ້ກະເຮືອນນ້ອງບອງພີ່ນ້ອງເອີຍເນາະ ທາງເຮືອນນ້ອງກະເດີຍທີ່ຊອຍ. ອໍ ເຮືອນນ້ອງອຳພອນນັ້ນບໍ່ໄດ້ຊອຍເຕັມທີ່ ຕອນນັ້ນແບບຜູ້ໃຫຍ່ເພິ່ນຝາກມາເທື່ອເລັກເທື່ອນ້ອຍ. ໂດຍ ເພິ່ນວ່າໃຫ້ຊອຍບໍ່ແມ່ນເດ້ ແບບເພິ່ນຝາກມາໃຫ້ນ້ອງອຳພອນສ່ຳນີ້ສ່ຳນັ້ນນະ. ໂດຍ ໂອ້ຍ ບໍ່ລົ້ມບໍ່ລົດ. ບໍ່ເປັນຫຍັງດອກ ເພິ່ນນັ່ງຢູ່. ຕຳ ບໍ່ເປັນຫຍັງ. ໂດຍ ຢ້ານເດ້. ຢ້ານລົມປັງງາ. ຫງາຍທ້ອງເນາະ. ອັນນີ້ກະຮຽບຮ້ອຍ ເອົາເຂົ້າໄຟ ໝົດເທົ່າໃດເຂົ້າໄຟນ້ອງເດີ? ບໍ່ຮູ້ຄືກັນ. ໃກ້ເຕີບເດ້. ເອົາໄຟແລ່ນເຂົ້າມານີ້ໄດ໋ ລົງໝໍ້ແບງເພິ່ນແດ່. ໃສ່ອັນນີ້ບໍ່? ປະມານ ຫຼັກນີ້ຊື້ເອງບໍ່? 6 ລ້ານ. ຫຼືວ່າເຂົາຊື້ໃຫ້? ນ້າບ່າວຝຸ່ນ. ບ່າວຝຸ່ນ ບ່າວຝຸ່ນ. ນັ້ນແຫຼະ ລວມໝົດປະມານ 6 ລ້ານ. ເພິ່ນແລ່ນໄຟໃຫ້ຄັກແນ່ບໍ່? 6 ລ້ານປາຍ. ສະບາຍເດ້. ອ້າຍກໍ 7 ລ້ານ 7 ລ້ານ 7 ລ້ານ 6 ຕາລົງ. ນີ້ທາງຜູ້ໃຫຍ່ເພິ່ນ ພີ່ນ້ອງເອີຍ ລົງທາງບ່າວຝົນ ຜູ້ໃຫຍ່ ທາງບ່າວຝົນເພິ່ນເນາະ. ທາງບ່າວຝົນ. ມາລົງໄຟ ຄົບເລີຍເດ້ບາດ ມີຫຍັງ ຫ້ອງນ້ຳມີ ເຮືອນກໍມີ ໄຟກໍມີ ພີ່ນ້ອງເນາະ. ໂດຍ ເປັນ ມີຄົບ ເອົາແລ້ວສ່ຳນະ ເປັນຄົວກໍຄົບ. ບັດມີເງິນຈຶ່ງເຮັດໃໝ່ເປັນຄົວ. ເອີ ບໍ່ນ້ອງກໍເດີ ນ້ອງເດີມກໍຊິເຮັດໃໝ່ ແຕ່ບ່າວນ້ອງກໍຊິພຸ້ນແຫຼະ ແລ້ວຍໍເຮືອນບ່າວຕູນລະຊິເຂົ້າໄປຊື້ປູນຊື້ເຫຼັກ ມື້ອື່ນນັ້ນແຫຼະຊິເຂົ້າໄປ ທາງບ້ານນ້ອງເດີມບໍ່? ຊື້ປູນຊື້ ເພາະວ່າມັນຍາກ ບໍ່ມີລົດ ບ່າວນົງ. ໂດຍ ບ່າວພູວົງ ບ່າວພົນນີ້ມີລົດ ບ່າວນົງນີ້ມີຢູ່ລົດຈັກ ປູນໄດ້ສອງສອບເນາະ. ທ່ຽວຊັ້ນແຫຼະ. ເຫຼັກເດ້ບາດນີ້ ສອງນີ້ກໍຍາກໆ. ຍາກຕົວນັ້ນແຫຼະບາດ ກໍເລີຍບ່າວນົງຈັກຊິໄດ້ ຊິຫາບ່າວພູວົງກໍຢ້ານເພິ່ນຄາວຽກ. ໂດຍ ຊິຫາບ່າວພົນເພິ່ນກໍຢ້ານຄາວຽກນະ. ເພິ່ນກໍແຮງວຽກເພິ່ນ ລອງແຊັດຫາເພິ່ນກ່ອນ. ແຮງຫຼາຍໄດ໋ບ່າວພົນກໍໄດ້. ໂອ້ ສວນກາເຟນີ້ເພິ່ນໄປຫັ້ນໄປນີ້ ແລ້ວກໍໄປວຽກ ເພິ່ນເຮັດຫຼາຍວຽກເດ້. ໂດຍ ກໍເລີຍວ່າຢ້ານນັ້ນແຫຼະ ແຕ່ວ່າຖ້າວ່າຢູ່ໃກ້ໆ ຄືນ້ອງບອງນ້ອງກະເດີຍນີ້ ເຂົາມາສົ່ງງ່າຍ ຊື້ຢູ່ທ່າແຕງ ມາພ້ອມດຽວເລີຍເນາະ ມາສົ່ງເຂົາເລີຍໂລດ. ເພາະວ່າມັນໃກ້ໆເດ້ ແຕ່ທ່າແຕງມານີ້ເນາະ. ໂດຍ ແຕ່ທ່າແຕງໄປຫາບ້ານອາລິງໃກ້ໄດ໋. ໂດຍ ແມ່ນນັ້ນແຫຼະ ຢູ່ 15 ຫຼັກ 16 ຫຼັກພຸ້ນ. ໂດຍ. ແຕ່ຖ້າແຕ່ງມາຫານີ້ ເຮືອນນ້ອງບອງຢູ່ປະມານ 8 ຫຼັກ. ໂດຍ. 8 ຫຼັກ 9 ຫຼັກ. ກະບໍ່ໄກປານໃດ ເນາະ ເພື່ອເພິ່ນ ທາງນ້ອງບອງກັບບ່າວຕູນ ເພື່ອຊິໄປເຈີກັນນີ້ກໍດົນເຕີບແລ້ວເນາະ. ເດືອນໜຶ່ງ. ເດືອນໜຶ່ງພຸ້ນບໍ່? ໂອ້ ແຕ່ວ່າໂທຍັງອັນໃດ. ເອີ ໂທຫາກັນເນາະ. ໂທແລ້ວກໍແຊັດຫາກັນໄດ້. ເອີ ໂທໄດ້ ແຊັດໄດ້ ແຕ່ວ່າໄປພົວພັນກັນແບບໃກ້ໆກັນບໍ່ໄດ້ເນາະ. ເປັນຫຍັງຄືວ່າໄປບໍ່ໄດ້? ໄປໄດ້ ສົມມຸດເດີ ໄປສ່ຳນີ້ໄດ້ ແຕ່ວ່າບໍ່ໄດ້ປະນຳກັນນະ. ບໍ່ໃຫ້ປາກເວົ້ານຳກັນ. ແຕ່ວ່າແນມໜ້າກັນໄດ້ນີ້ ຍິ້ມຫົວໄດ້. ເອີ ຫາກປາກນຳກັນບໍ່ໄດ້. ຫ້າມພູດ ຫ້າມພູດ. ພູດນຳກັນບໍ່ໄດ້ວ່າຊີ້. ພູດນຳກັນບໍ່ໄດ້. ເປັນຫຍັງ? ເພາະວ່າບ້ານນ້ອງແບບໄດ້ຖືຮີດຫັ້ນນະ. ຮີດຄອງເຂົາ. ຮີດຄອງ. ຕາມຮີດຕາມຄອງ. ໂດຍ. ແຕ່ພໍ່ແຕ່ແມ່ພຸ້ນບໍ່? ດັ້ງເດີມເນາະ ບໍ່ເນາະ. ແຕ່ດັ້ງເດີມແຫຼະ ແຕ່ປູ່ຍ່າຕາຍາຍເຂົາ. ລົບລ້າງບໍ່ໄດ້ເດ້ເນາະ ແບບນີ້ເນາະ. ອ້າວ ນີ້ກໍບ້ານເຂົາເດ້. ເອີ. ຄືນ້ອງ FC ເພິ່ນກໍຄອມເມັນມາ ເພິ່ນວ່າໃຫ້ບ່າວນົງນີ້ເອົານ້ອງບອງກັບບ່າວຕູນນີ້ ໃຫ້ຖືສາສະໜາພຸດຊະ ມັນງ່າຍ. ໂດຍ. ນີ້ກໍໄດ້ ກໍເລີຍວ່ານີ້ແຫຼະເຮັດເຮືອນ ເລີຍວ່າເປັນເຮືອນຊ່ວຍເຫຼືອເດ້ ເລີຍວ່າບ່າວນົງ ເອົາຊື່ບ່າວນົງຊະ. ເອີ ເຮົາບໍ່ໄດ້ຄາລຳເພິ່ນເດ້. ໂອ້ ເຮົາຖືເດ້. ໂດຍ ໂດຍ. ຈັບຫຍັງມີແຕ່ບ່າວນົງໝົດນະ. ໂດຍ ໂດຍ. ນີ້ເຮັດໃຫ້ນ້ອງເພິ່ນໝົດ. ໂດຍ. ຊື້ຫຍັງນີ້ ຊື້ເລກຊື້ຊໍນີ້ ໃຫ້ເພິ່ນ ນ້ອງເພິ່ນໄປຊື້ໄດ້ນະ. ແຕ່ວ່າອັນໂຕມັນບໍ່ຄັກນະ ນ້ອງເພິ່ນຈະໄປຈັບ. ພໍໄປມື້ເຊົ້າຢູ່. ເອົາໝໍພອນໝໍຫຍັງສູດບັດ. ໂດຍ. ເນາະ. ຊິບໍ່ໄດ້ເອົາຮີດເຂົາມາເຂົານຳຫັ້ນນະ ເຈົ້າ. ໂດຍ. ຖ້າເປັນຮີດທາງນ້ອງເພິ່ນຫັ້ນເດ ແນວໃດຊັ້ນ? ອ້າວ ຍໍເຮືອນ. ໂອ້ ມັນຫຼາຍເດ້ເນາະ. ຫຼາຍບໍ່? ຫຼາຍ. ເອີ ຫຼາຍສິ່ງຫຼາຍຢ່າງ. ຄັນເວົ້າແລ້ວກໍລາວເຮົາລະງ່າຍກວ່າເນາະ ສູດໄປແລ້ວກໍແລ້ວເນາະ. ແບບກັນຫັ້ນແຫຼະ ແບບດຽວແຫຼະ ແຕ່ວ່າມັນກໍ ເຮົາກໍໃສ່ຄ້າຍໃສ່ຫຍັງເດ້ ເຂົ້າກັນຫັ້ນນະ ແຕ່ວ່າມັນຍາກໆແດ່ນະ. ເອີ. ແຕ່ວ່າບ່າວນົງເຮັດແບບນັ້ນ ບາງທີຕໍ່ໜ້າໄປເຮົາຮູ້ອະນາຄົດ ຖ້ານ້ອງນຸ່ງເພິ່ນໄດ້ຢູ່ນຳກັນ ເພິ່ນວ່າເອົາກັນນະ. ໂດຍ. ສົມມຸດຢູ່ແຕ່ງງານໄປ ບາງທີເຂົາລົງຈາກເຮືອນ ບ່າວຕູນກະໃນຄວາມຄິດຂອງເພິ່ນໃນຕອນນີ້ ກະຕໍ່ໜ້າໄປຍັງບໍ່ຮູ້ ຕາມເພິ່ນເວົ້າ ເພິ່ນເວົ້າເນາະ ເພິ່ນວ່າຢາກຖືໂຕນີ້ ມັນຈະງ່າຍນະ ເພິ່ນເຮັດຫຍັງກໍໄດ້. ໂດຍ. ຖືແບບສາສະໜາພຸດເຮົາຫັ້ນບໍ່? ແມ່ນ. ໂດຍ. ເພິ່ນກໍມັກເດ້ ເຂົ້າວັດຟັງທຳ. ໂດຍ ແມ່ນຫັ້ນແຫຼະ. ເພິ່ນກໍມັກໄປໄທວັດເດ້. ໂດຍ. ຖ້າວ່າ FC ເວົ້າແຫຼະ ຊື່ຫຍັງ? ຖ້າວ່າເປັນຮີດທາງເພິ່ນເອງເດ້ບ່າວນົງ ຖ້າວ່າເປັນຮີດທາງນ້ອງບອງເອງຫັ້ນ ບໍ່ໄດ້ແລ້ວເນາະ. ໃສ? ແບບຍົກເສົາຂຶ້ນແບບນັ້ນຫັ້ນ ກໍໄດ້ ແຕ່ວ່າມັນຕ້ອງ ເຮົາເອົາຫຍັງແດ່ໄປໃສ່ໃນຫັ້ນຊະ? ມັນກໍມີຫຼາຍຫັ້ນແຫຼະ ແຕ່ເຮົາຊິເວົ້າຫຍັງອອກຢູທູບບໍ່ໄດ້ເນາະ. ເອີ. ເປັນການເອີ້ນວ່າຄ່ານະ. ເອີ ໂດຍ ໂດຍ ໂດຍ. ເອີ ຊ່າງນີ້ກໍບໍ່ໄດ້ເຮັດ ເພາະວ່າຜູ້ຂ້ອຍຊ່ອຍເດ້. ໂດຍ. ເຂົາກໍບໍ່ໄດ້ຈັບນະ ມີແຕ່ວ່າເຮົາ. ເອີ ມີແຕ່ເຮົາເລີຍ ແບບທາງສາສະໜາເຮົາເລີຍໂລດເນາະ. ໂດຍ ແມ່ນໆ ພີ່ນ້ອງເອີຍ ນີ້ຄືຄຳຕອບພີ່ນ້ອງເອີຍເນາະ ຊີ້ແຈງເນາະ ບ່າວນົງ ໃຫ້ພີ່ນ້ອງ FC ສູ່ຄູ່ສູ່ຄົນຮັບຮູ້ນຳກັນພີ່ນ້ອງເອີຍເນາະ ບໍ່ແມ່ນວ່າຢ່າງອື່ນຢ່າງໄກພີ່ນ້ອງເນາະ ຄັນຊິວ່າປະກະແຕ່ພໍ່ແຕ່ແມ່ ຮີດຄອງປະເພນີດັ້ງເດີມ. ໂດຍ. ເພາະວ່າເຮົາກໍຢູ່ນຳເພິ່ນຫັ້ນນະ. ຫຼານນີ້ຄັນເຮົາຊິປະກໍຄືເຮົາລົງໃຫ້ເພິ່ນປະໄດ້. ເອີ ໂດຍ. ເຮົາຊິວ່າຊິປະເລີຍ ປະບໍ່ໄດ້ໃດ໋. ເອີ ເພາະວ່າຍັງຢູ່ກັບບ້ານນີ້ເນາະ. ເອີ ມັນຈົນນັ່ງຈົນເທີນເດ້. ໂດຍ ກວນບັກໃຫຍ່. ແມ່ນ. ເພາະວ່າທາງເຂົາມີກວນ ກໍເຫັນກວນຢູ່ກາງບ້ານເພິ່ນ. ສະລຸນາຖ່າຍເອົາຢູ່ບໍ່? ຄວາມເຊື່ອເຂົານະ ມາປຸບກໍເດ້ ເຂົາຈະກວນ. ມັນມີຫຼາຍເດ້ ແມ່ນບໍ່? ສາສະໜາມັນກໍຫຼາຍ ນັບຖືມັນຫຼາຍຢ່າງ. ແມ່ນ. ແຕ່ເຮົາກໍບໍ່ໄດ້ລົບຫຼູ່ນະ. ເພາະວ່າ ຄືຫຍັງກໍມັນດີເບິດ. ໂດຍ ເພາະວ່າບາງທີກໍ FC ບາງຄົນເຂົາກໍຊິບໍ່ເຂົ້າໃຈວ່າ ເອີ ມື້ນີ້ຍົກເຮືອນທາງນ້ອງບອງ ຄືບໍ່ເຫັນທາງນ້ອງບອງເຂົ້າມາອີ່ຫຍັງຫັ້ນນະ ແຕ່ມີແຕ່ວ່າບ່າວຕູນຢູ່ໃນຫັ້ນ ກໍຊິບໍ່ເຫັນທາງນ້ອງບອງ. ແຕ່ບ່າວຕູນຍັງບໍ່ໄດ້ຈັບນະ ແຕ່ວ່າ ໂດຍ. ແຕ່ວ່າຖ້າວ່າມອບແລ້ວຮຽບຮ້ອຍບັດນີ້ ຈົບນະ ຖືວ່າເປັນຂອງເຂົາຫັ້ນນະ. ໂດຍ ນີ້ນ້ອງເອີຍເດ້ ຄືບໍ່ຄ່ອຍມອບ ແຕ່ບ່າວຕຽງມາມອບ ຍັງບໍ່ແລ້ວເດ້. ຍັງໃຫ້ບໍ່ຄ່ອຍກັບບ່າວຕູນມາອີກ. ເອີ ຕ້ອງໃຫ້ໝົດຫັ້ນນະ. ຖ້າແລ້ວຮຽບຮ້ອຍຈັ່ງມອບເປັນທາງນ້ອງບອງກັບບ່າວຕູນເພິ່ນເຮືອນຫຼັງນັ້ນ. ໂອ້ ກັບບ່າວຕຽງຊິໄດ້ມອບໃຫ້ນ້ອງເພິ່ນ. ເອີ ຖ້າບໍ່ນີ້ຍັງບ່າວນົງແບບທາງນອກເອົາເນາະ. ເອີ ເພິ່ນກໍຊ່ອຍ. ບ່າວຕຽງມາ ບ່າວຕຽງບໍລິຫານ. ເອີ ບ່າວຕຽງເພິ່ນບໍ່ໄດ້ມາ ບ່າວນົງນັ້ນນະ ສະຫຼັບໄປສະຫຼັບມາ. ເອີ ໂດຍ ໂດຍ ໂດຍ. ນ້ອງບອງ ເພາະວ່າທາງເພິ່ນຈັບບໍ່ໄດ້. ໂດຍ ນ້ອງເພິ່ນວ່າ ຈັບໄດ້ຢູ່ເລັກນ້ອຍນະ. ໂດຍ. ຄືບ່າວຕູນນີ້ຈັບໄດ້ນະ ບ່າວຕູນ ເພາະການຊ່ວຍເຫຼືອເດ້. ໂດຍ. ຊ່ວຍເຫຼືອ ແມ່ນຢູ່ເຮືອນເພິ່ນ ແຕ່ວ່າຊ່ວຍເຫຼືອເດ້ເພິ່ນ. ໂດຍ. ກໍເປັນການຊ່ວຍເຫຼືອໄປເລີຍ. ແລ້ວນ້ອງເພິ່ນ ຖ້າວ່າບໍ່ເປັນຫຍັງກໍບໍ່ເປັນຫຍັງຫັ້ນນະ ຖ້າວ່າບໍ່ເປັນເກີດນັ້ນເນາະ ນ້ອງບອງເນາະ. ໂດຍ ຖ້າບໍ່ເກີດເລື່ອງແນວນັ້ນກະ ນ້ອງເພິ່ນກໍໄປເຮັດຫຍັງໄດ້ນະ ເຮັດຢູ່ເຮັດກິນໄດ້ໝົດ. ຈັບປາຍໄດ້ນະ. ໂດຍ ໂດຍ ເກີດມື້ນັ້ນນະ ບ່າວນຸ່ມກັບບ່າວຕູນກໍກຳລັງກັບນ້ອງບອງແຫຼະ ສາມຄົນ ສີ່ຄົນກັບ ຈັກໄມ້ບໍ່? ໂດຍ ກຳລັງເຮັດກະທົງ. ກຳລັງເຮັດກະທົງ ຕອນນັ້ນກະຊ່ວງ ແຕ່ວ່າຊ່ວງນັ້ນນ້ອງກັບອ້າຍຕູນກໍໄປນຳກັນ. ໂດຍ ແຕ່ວ່າພໍມາເກີດເຫດນັ້ນ ນ້ອງກໍໄປນຳບໍ່ໄດ້ແລ້ວ. ເອີ ເດ້ ເກີດປັບ ອ້າວ ກຳລັງໄດ້ຈັກອັນ ສອງອັນ ສາມ ສອງ ສອງ ເຮັດກະທົງຫັ້ນໃດ໋ ສາມ ເຮັດກະທົງກຳລັງໄດ້ສອງອັນເນາະ. ໂດຍ ກຳລັງຊິສາມ ອັນທີສາມເນາະ. ໂດຍ ແລ້ວໄປຖິ້ມຊະບັດນີ້ ໄປ ໄປ ເມືອ ໄປເມືອມັນ. ກະທົງກະຖິ້ມໃໝ່ ຖິ້ມເຮັດໃໝ່ບໍ່ຫັ້ນ? ເຮັດໃໝ່ແລ້ວ ໂອ້ ແຕ່ວ່າຈັກມື້ຈັກທິດເລີຍ. ໂອ້ ບໍ່ແມ່ນທິດກວ່າໆແລ້ວບໍ່? ທິດປາຍ ທິດປາຍເລີຍ ປະມານນັ້ນຫັ້ນແຫຼະ. ທິດໜຶ່ງ ເອີ ກຳລັງທິດໜຶ່ງເລີຍນະ ກຳລັງນະ. ເຂົາກຳລັງບາດເທົ່ານັ້ນ. ໂດຍ ຫຼັງຈາກຫັ້ນກໍໄປໄດ້ບັດນີ້ ວັນທິດຫັ້ນແຫຼະ ວັນທິດ ມື້ວັນທິດເນາະ. ທາງບ້ານນ້ອງບອງນີ້ກໍຢູ່ແຕ່ບ້ານນ້ອງບອງເນາະ. ແບບຄະລຳແບບນີ້ຮະ ໄປກໍໄດ້ນະ ແຕ່ບໍ່ໄດ້ປາກ ບໍ່ໄດ້ປາກນຳກັນ. ພໍດີເຂົາຊິວ່າສັ່ງ ທາງບ້ານຕໍ່ບ້ານນີ້ແມ່ນໄດ້ເນາະ ຕ່າງແຕ່ວ່າຄູ່ຮັກກັບຄູ່ຮັກນີ້ບໍ່ຢາກໃຫ້ປາກນຳກັນເນາະ ແມ່ນບໍ່? ມັນເປັນລັກສະນະແບບນັ້ນບໍ່? ຖ້າວ່າເປັນຄູ່ຮັກນີ້ຊິບໍ່ໄດ້ ເພາະວ່າເປັນຄວາມເຊື່ອຖື ແມ່ນບໍ່? ນ້ອງກະເລີຍບໍ່ຄືດອກ ແມ່ນບໍ່? ຕ່າງກັນບໍ່ ນ້ອງບອງກັບນ້ອງກະເລີຍ? ແຕ່ບໍ່ຈື່ ບໍ່ຮູ້ດອກ ພໍ່ແມ່ພຸ້ນແຫຼະ. ແຕ່ວ່າກະຍິນຢູ່ ຄົນຢູ່ໃນບ້ານນີ້ເພິ່ນກະເວົ້າຢູ່ວ່າ ບໍ່ຢາກປາກເວົ້າກັບຄົນບ້ານອ້າຍຕູນຫັ້ນນະ ເພາະວ່າບ້ານເພິ່ນເກີດເຫດແນວນັ້ນ. ໂອ້ ເພາະປະມານເດືອນໜຶ່ງ. ອໍ ຜູ້ເກີດເຫດທາງບ້ານບ່າວຕູນບໍ່? ໂອ້ ຄິດວ່າທາງບ້ານນ້ອງບອງ. ບ້ານໃດ? ຄົນເສຍ. ເອີ ແຕ່ຕົ້ນຈົນຈົບ ແຕ່ຕົ້ນຈົນຈົບ. ໂດຍ ເພາະວ່າ ເພາະວ່າເລັ່ງລັດແຕ່ທາງນ້ອງບອງ ຄິດວ່າທາງນີ້ໄດ້ບໍ່? ເອີ ທາງນ້ອງ ມັນແລ້ວແຕ່ຄອບຄົວນະ ວ່າແທ້ເນາະ. ອີງຕາມບຸກຄົນເຊື່ອຖືເນາະ ຄອບຄົວທີ່ວ່າເຊື່ອຖື ເພາະວ່າຮີດຄອງແຕ່ລະຫຼັງຄາເຮືອນບໍ່ຄືກັນເນາະ. ນ້ອງບອງຍັງ ຂອງນ້ອງນີ້ມັນຊິເຄັ່ງກວ່າ ເພາະວ່ານ້ອງກັບອ້າຍຕູນເປັນແຟນກັນເດ້. ໂອ້ ໄປເວົ້າກັນແບບວ່າ ຄ້າຍໆຄືຖ້າວ່າເຮົາໄປເວົ້າກັນກໍແບບຄ້າຍໆຄືລົບຫຼູ່ຫັ້ນນະ. ໂດຍ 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 ແບບບໍ່ຖືຮີດຖືຄອງ ເປັນລັກສະນະແບບ ເຂົາເບິ່ງມັນບໍ່ດີ ເຂົາເບິ່ງມັນບໍ່ດີ ແລ້ວກໍເຂົາກໍສາບແຊ່ງໃຫ້ເຮົາ. ໂອ້. ຖ້າສົມມຸດໄດ້ຢູ່ນຳກັນກໍເປັນຈັ່ງຊີ້ຈັ່ງຊັ້ນຫັ້ນນະ ສາບແຊ່ງໄວ້. ໂດຍ ກໍເລີຍບໍ່ຢາກພໍ້ ແລ້ວກໍບໍ່ຢາກເວົ້ານຳ. ກໍເລີຍວ່າເຊື່ອ 50-50 ນະ ແຕ່ເຮົາບໍ່ລົບຫຼູ່ ຄືບ່າວຕູນວ່າເຊື່ອ 50-50 ແຕ່ບໍ່ລົບຫຼູ່. ໂດຍ ຄືມັນເວົ້າແລ້ວ ຄັນບໍ່ເຊື່ອ ບັດເຫັນກໍຄືເຊື່ອນະ. ນັ້ນນະ ຄັນບໍ່ ເພາະວ່າເປັນສິ່ງທີ່ลี้ລັບເນາະ. ເອີ ແນວເຮົາບໍ່ເຫັນນີ້ ບັດເຮົາຊິບໍ່ເຊື່ອ ກໍຄືວ່າເຫັນ ເຫັນ. ໂດຍ ເພາະວ່າເຈີເນາະ ເປັນໆນີ້ແຫຼະພີ່ນ້ອງເອີຍ. ສະຫຼັບໄປສະຫຼັບມາ. ກໍແມ່ນ ກໍແລ້ວແຕ່ ມີແຕ່ລໍເນາະ ເດືອນໜຶ່ງບໍ່ຫ່າງບໍ່ໄກ ໂທຄຸຍກັນຕະຫຼອດ. ແຕ່ນີ້ ແຕ່ວ່າໂທນຳກັນໄດ້ເນາະ ນ້ອງກະເດີຍເນາະ ນ້ອງບອງເນາະ. ເຫັນບໍ່ ບໍ່ນັ້ນກໍ 2 ທິດ ວ່າແມ່ 2 ທິດກໍພໍແລ້ວ. ແຕ່ວ່າສັນເດືອນເວີຍ ແລ້ວແຕ່ຜູ້ໃຫຍ່ເຂົາເດ້. ໂອ້ ແຕ່ຜູ້ໃຫຍ່ເຂົາວ່າ ເອີ ແນວເຂົາເອີ້ນວ່າແມ່ເຮືອນແມ່ຊານນະ. ໂດຍ ໂດຍ ເອີ ເພິ່ນວ່າ ສ່ຳວ່າຜີເຮືອນຜີຊານນັ້ນນະ. ໂດຍ ທາງຜູ້ໃຫຍ່ເພິ່ນວ່າ ເອີ ໄດ້ແລ້ວສ່ຳນີ້ນະ. ໂດຍ ເອີ ໄດ້ກໍໄປໄດ້ນະ. ເຖິງດອກເປັນເດືອນ. ໂດຍ ໂດຍ ຕາມເບິ່ງ ປະມານສາມທິດປາຍກໍຊິໄດ້ຢູ່ດອກເນາະ ບ່າວນຸ່ງ. ກໍເອົາໄປເຮັດຫຼິ້ນກົນເດ້. ແມ່ນ ໄປເຮັດຫຼິ້ນກົນເອົາຫັ້ນແຫຼະເນາະ. ຊິອັນນີ້ອີ່ຫຍັງກໍພິລຶກພິໂລແລ້ວເນາະ ສາວໜູນາ. ໂດຍ ຄ່ອຍປັບໆນຳ. ປົກກະຕິແລ້ວ ຄວາມເຊື່ອແຮງຕະກີ້ແຮງຄັກໄດ໋ ຄັນວ່າເລື່ອງຕະກີ້ພຸ້ນນະ. ສະໄໝກ່ອນຫວາ? ສະໄໝໂບລານນີ້ແຮງຄັກ ແຕ່ວ່າດຽວນີ້ມັນກໍປ່ຽນໄປຫຼາຍຢ່າງຫັ້ນເດ້ ທາງ ໂດຍ ເພາະວ່າເຮົາເຮັດຫຍັງກໍຈັບຕ້ອງໄດ້ເດ້ ເຈົ້າບໍ່? ໂດຍ ເຮົາໄປຊ່ອຍເຮົາຈັບຕ້ອງໄດ້ ຄືຄາວແຕ່ກີ້ນີ້ຈັບບໍ່ໄດ້ເດ້. ໂດຍ ບໍ່ໄດ້ຈະດີຫັ້ນນະ ໃຜຊິຊ່ອຍກໍຢ້ານ. ໂດຍ ບໍ່ໄດ້ ສະໄໝແຕ່ກີ້ເດ້. ແຕ່ດຽວນີ້ມັນກໍຈັບຕ້ອງໄດ້ແລ້ວ. ຖືວ່າຊຸມື້ນີ້ກໍ ອາດຈະວ່າມັນແລ້ວກໍ ຄ່ອຍ ຄ່ອຍວາງອອກແດ່ເນາະ. ແຕ່ວ່າເຂົາກໍນັບຖືເດ້. ໂດຍ ບາງທີເຂົາເດ້ ແຕ່ຝຣັ່ງຍັງມາເບິ່ງ. ໂດຍ ມັນແປກເນາະ. ອັນນີ້ນີ້ ເບິ່ງນີ້ ເຂົາກໍຢາກຮູ້ຢາກເຫັນເດ້. ເຫັນບໍ່? ຫຼັກ ຫຼັກເສົາ ຫຼັກເສົາ ກວນ ເສົາຮີດເຂົາ ເສົາຮີດ ເສົາຮີດເນາະ ທີ່ວ່ານ້ອງເດີມກິນບຸນບານບໍ່ລະ ແມ່ນບໍ່? ຂຶ້ນເຮືອນ ໂອ້ ຕອນທີ່ຂຶ້ນເຮືອນໃໝ່ນີ້ບໍ່? ໂດຍ. າວນຸ ຈັບບ່າຍບໍ່ໄດ້ ຕ້ອງບໍ່ໄດ້ໄດ໋. ໂອ້ ໃຄແນ່ແຕ່ວ່າບອກກ່ອນ. ໂອ້ ໃຄແນ່ ແຕ່ວ່າເກືອບຊິໄປສາວ ບາກກະດອນນັ້ນໄດ້ ບາກກະດອນ ບໍ່ເຂົ້າໄປຫຼິ້ນເຊີຍແມ່ຕົວນີ້ແກລ້ງແກລ້ງ ເກືອບຊິໄປສາວ ໄປຈັບໄປໄດ້ ໄປເບິ່ງກໍໄດ້ນີ້ ໃຄແນ່ແຕ່ວ່າບໍ່ໄວ້ມື້ແນ່ເນາະ. ພໍດີສາວໜູນາບໍ່ໄດ້ເມືອມື້ນີ້ ພີ່ນ້ອງເອີຍ ເນາະຫຼານເນາະ. ອໍ ເກືອໄດ້ ໄດ້ບໍ່? ບ່າວມິກນີ້ກໍໄດ້ເນາະ. ເບິ່ງຕິນ້ອງມັນຍັງແລ່ນ ເພາະວ່າບ້ານດຽວຊິໄດ້ ແຕ່ບ້ານອື່ນຢ້ານບໍ່ໄດ້. ເອີ ປານນັ້ນພຸ້ນພີ່ນ້ອງເອີຍເນາະ. ເອີ ໄປແຕ່ຈຶ່ງບໍ່? ແມ່ນ ແລ້ວຈຶ່ງຫຍັງ ແຕ່ບັດນັ້ນກໍໄປຈົບ ຈະຊິເຂີນນະ. ໂດຍ ຈັບກ້ອງແມ່ນບໍ່ນ້ອງ? ກໍເລີຍ ໂດຍ ກໍເລີຍແລ່ນປົບພຸ້ນເຂົ້າປ່າກາເຟ. ຄັ້ງແລກບໍ່? ເອີຍ ບ່າວຕຽງມາ. ເດີ ຄັນບໍ່ນີ້ບໍ່ໄດ້ເດ້ນີ້ເຮືອນ. ໂດຍ ເອົາລົງກັບບ່າວຕູນ ຈັບຄຸມໂລດວ່າຊີ້. ໂອ້ ກໍເລີຍວ່າ ກໍເລີຍຢ່າຢ້ານເດ້ ພວກອ້າຍມາແມ່ນວ່າມາແບບມາລົມມາຫຍັງເດ້ ມາຊ່ອຍເດ້. ໂດຍ ນ້ອງພູລາກໍຍັງໄຫ້. ເອີ ໝໍພູລານ້ອງກໍເລີຍໄຫ້. ເອີ ຫື້ໆເລີຍ ໃນຄລິບເອົານ້ອງເບິ່ງໂລດ. ໂດຍ ໄວ້ວ່າຄົນແປກໜ້າເນາະ ປາບເດ້. ໂດຍ ໂດຍ ຈັບໄດ້ແຮງໄຫ້. ໂດຍ ໂອເຄ ມີແຕ່ວ່າລົມນຳກັນ ເວົ້າປາກເວົ້າໄດ້ເນາະ ບ່າວນົກເນາະ ເພາະວ່າແຕ່ວ່າເພິ່ນໄປຫາກັນ ສູ້ກັນບໍ່ໄດ້. ໂດຍ ມາຫາສູ່ກັນບໍ່ໄດ້ເນາະ. ປະມານເດືອນໜຶ່ງ ແຕ່ວ່າບໍ່ເຖິງດອກ. ເອີ ສະບາຍດີເດີສາວນິດ. ໂດຍ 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 ສະບາຍດີເດີ ບ່າວມິກ. ໂດຍ ມາອີກເນາະ. ໂດຍ ສະບາຍດີເດີ ສະບາຍດີເດີ. ໂດຍ ໂອເຄ ມີແຕ່ວ່າສາວນິດກະຊິໃຫ້ທາງບ່າວມິກອັບເດດຕໍ່ເດີ ທາງນ້ອງບອງ ນ້ອງເດີ ນ້ອງກະເດີຍ ແລ້ວກະບ່າວອານົງ. ໂດຍ ພີ່ນ້ອງເອີຍເນາະ. ໂອເຄ ໂອ້ຍ ຕອນນີ້ກະໃຫ້ບ່າວມິກເພິ່ນອັບເດດຕໍ່ ພີ່ນ້ອງເອີຍເນາະ. ເອີ ມາຫາທາງນ້ອງນຸ່ງເພິ່ນນີ້ລະ ສອບຖາມໃນການທີ່ວ່າເພິ່ນໄປມາຫາກັນບໍ່ໄດ້ນີ້ແຫຼະ ພີ່ນ້ອງເອີຍເນາະ. ເອີ ຕອນນີ້ກະມາທາງບ້ານເພິ່ນເນາະ. ຄລິບນີ້ນີ້ແຫຼະພີ່ນ້ອງເອີຍ ມີຄຳຕອບເນາະ ເພາະວ່າແຕ່ເຊົ້າມານີ້ເນາະ ໄປທາງບ້ານບ່າວຕູນເພິ່ນເນາະ ບ້ານບ່າວຕູນ ບ້ານນ້ອງບອງ ພີ່ນ້ອງເອີຍເນາະ ໄປຍົກຍໍເສົາບ້ານເພິ່ນນີ້ແຫຼະເນາະ. ເອີ ຄືທາງບ່າວອານົງເພິ່ນແນະນຳນັ້ນແຫຼະ ເພິ່ນບອກນັ້ນແຫຼະ ພີ່ນ້ອງເອີຍເນາະ. ເອີ ອີກດຽວກໍໄປຫາກັນໄດ້ສຳບາຍ ພີ່ນ້ອງເອີຍເນາະ. ກ່ອນອື່ນກໍຂອບມຸກຂອບໃຈເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ທີ່ຕິດຕາມຄລິບສາວນິດແຕ່ຕົ້ນຈົນຈົບເນາະ. ຂໍໃຫ້ພໍ່ໆແມ່ໆ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ. ສຳລັບຄລິບນີ້ ພີ່ນ້ອງເອີຍເນາະ ສາວນິດກໍຊິໄດ້ຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງເອີຍເນາະ ບາຍບາຍ ພີ່ນ້ອງ.